ผมไม่จำเป็นต้องพูดอะไรเยอะครับ ของแท้ก็คือของแท้ ໂດຍ ສະບາຍດີສະມາຊິກທຸກທ່ານເນາະ, ມື້ນີ້ພີຊີພາສາຊິມາຣີວິວກ່ຽວກັບທີ່ວ່າເປັນວາວເນາະ. ອັນນີ້ລູກຄ້າທາງຝັ່ງລາວຝາກມາເນາະ, ອັນນີ້ວາວນີ້ນະ ຈະເປັນວາວກະລິກແກັບແປດແຫວນເນາະ ແລະ ຍັງມີອີກທີ່ວ່າສາມສີ່ອໍເດີເນາະ, ຍັງບໍ່ທັນເປເນາະ, ໜຶ່ງ ສອງ ສາມ ສີ່ເນາະ ສີ່ອໍເດີເນາະ. ລູກຄ້າທ່ານໃດທີ່ວ່າສົນໃຈແບບໃດ ສາມາດອິນບັອກຫາໄດ້ເນາະ, ກ່ຽວກັບປືນອາໂລອີ່ຫຍັງຕ່າງໆນີ້ເນາະ ຫຼືວ່າຢາກຮູ້ກ່ຽວກັບທີ່ວ່າລະບົບປືນອາໂລອີ່ຫຍັງຕ່າງໆ ສາມາດແຊັດຫາ ຫຼືວ່າສອບຖາມໄດ້ເນາະ, ເບີໂທ 91826 709 ເນາະ. ຊື່ພີຊີພີອາສານນີ້ຈະເປັນທີ່ວ່າຊື່ຊ່ອງຢູທູບເນາະ ຫຼືວ່າຊື່ເຟສບຸກເນາະ, ຕາມນີ້ເລີຍເນາະ ພີຊີພີອາສານເນາະ, ຂຽນຕາມພາສາອັງກິດຕາມນີ້ເລີຍເນາະ, ຕາມໜ້າຈໍນີ້ເລີຍເນາະ, ຊ່ອງທາງການຕິດຕໍ່ຂອງຂ້າພະເຈົ້ານີ້ເນາະ ປະມານນີ້ເນາະ. ແລະ ມັນຈະມີຢູ່ໃຕ້ຄລິບວິດີໂອນີ້ ມັນຈະມີຊ່ອງທາງການຕິດຕໍ່ຫຼາຍດ້ານເນາະ, ວ່າຈະເປັນວັອດແອັບ ເຕເລກຣາມ ໄວເບີ ຊາໂລເນາະ, ມັນຈະມີຫຼາຍຊ່ອງທາງການຕິດຕໍ່ເນາະ, ມັນຈະມີເຈັດຊ່ອງທາງການຕິດຕໍ່ເນາະ ຂອງຂ້າພະເຈົ້ານີ້ເນາະ, ມັນຈະມີຢູ່ໃຕ້ຄລິບວິດີໂອນີ້ເນາະ. ອັນນີ້ຈະເປັນທີ່ວ່າຊຸກຊ່ອງວາວເນາະ, ຊຸກຊ່ອງວາວຂອງວາວກະລິກແກັບເນາະ. ວາວກະລິກແກັບໃນປັດຈຸບັນນີ້ ມັນຈະມີທັງທີ່ວ່າແປດແຫວນ ແລ້ວກະມັນຈະມີທັງ 10 ແຫວນ ແລ້ວກໍ 12 ແຫວນເນາະ ແລະ ອີກອັນໜຶ່ງເນາະ ເຂົາເຈົ້າອອກມາເນາະ ປັດຈຸບັນນີ້ເນາະ ວາວ 16 18 24 ເນາະ. ລູກຄ້າທີ່ວ່າຫຼາຍໆທ່ານທີ່ວ່າມາຖາມວ່າ ໃຊ້ຕົວໃດທີ່ວ່າດີທີ່ສຸດເນາະ. ສຳລັບເບີສອງນີ້ໃຫ້ໃຊ້ທີ່ວ່ານະ ສຳລັບເບີໜຶ່ງນີ້ໃຫ້ໃຊ້ທີ່ວ່າແປດແຫວນເນາະ ແປດແຫວນເນາະ ທີ່ວ່າແມ່ນທີ່ສຸດເນາະ ໝັ້ນຄົງທີ່ສຸດເນາະ ສຳລັບເບີໜຶ່ງນີ້ເນາະ. ສຳລັບເບີສອງກໍສາມາດໃຊ້ໄດ້ຄືກັນເນາະ ແປດແຫວນນີ້ເນາະ, ແຕ່ຜູ້ໃດທີ່ວ່າມີລູກຫົວຈອບໂດຍໂຕນີ້ໃຫ້ເອົາອັນນະ 24 ແຫວນເນາະ ພໍດີງາມເນາະ. ຖ້າເປັນເບີສາມນີ້ໃຫ້ເລືອກເປັນທີ່ວ່າ 24 ແຫວນເນາະ ມັນຈະໄດ້ຄຸນນະພາບດີເນາະ ເພາະລູກມັນໜັກເນາະ ເບີສາມນີ້ເນາະ. ສຳລັບທີ່ວ່າລູກຄ້າທາງຝັ່ງລາວຝາກມາເນາະ ອັນນີ້ເນາະ ຈະເປັນທີ່ວ່າທາງຝັ່ງລາວຝາກມາເນາະ ວາວຕົວນີ້ເນາະ ເປັນໃຫ້ແດ່ເນາະ ຂ້າພະເຈົ້າຊິເປັນໃຫ້ເນາະ. ໂອລິງທີ່ວ່າມາກັບທີ່ວ່າເຂົາເຈົ້າຝາກມານີ້ແບບນີ້ເນາະ ຂ້າພະເຈົ້າເອົາຖິ້ມເລີຍເນາະ ບໍ່ເອົາເນາະ ອັນນີ້ເນາະ ມັນບໍ່ຄືທີ່ວ່າໂອລິງ N1 ຈິເມີຍເນາະ ມັນສູ້ຄຸນນະພາບທີ່ວ່າໂອລິງ N1 ຈິເມີຍບໍ່ໄດ້ເນາະ ເຫັນບໍ່? ໂອລິງ N1 ຈິເມີຍນີ້ມັນຈະແຂງເນາະ ມັນຈະແຂງເນາະ. ອັນນີ້ຖ້າວ່າໃຫ້ຂ້າພະເຈົ້າຕີເປັນເປີເຊັນນີ້ ໜ້າຈະເປັນບໍ່ເຖິງ 50 ເນາະ ຕົວນີ້ເນາະ ບໍ່ເຖິງທີ່ວ່ານ້ຳມືເນາະ ຕົວນີ້ເນາະ. ຕົວນີ້ຈະເປັນທີ່ວ່າໂອລິງ N1-90 ເນາະ ຕົວນີ້ເນາະ ມັນຈະແຂງກວ່າເນາະ ມັນຈະຄຸນນະພາບໄດ້ດີກວ່າເນາະ. ວາວທີ່ຂ້າພະເຈົ້າທີ່ວ່າອັບເກຣດໃຫ້ເລີຍນີ້ ທີ່ວ່າຮັບປະກັນໃຫ້ທີ່ວ່າ 3 ເດືອນເຕັມເລີຍເນາະ. ໂອລິງແຕ່ລະອັນນີ້ນີ້ ທີ່ວ່າຖືກກັນ 100 ເປີເຊັນໝົດເນາະ ທີ່ຂ້າພະເຈົ້າແຍກຂາຍໃຫ້ລູກຄ້ານີ້ເນາະ. ມັນຈະມີທັງຊຸບເປີໂອລິງພ້ອມເນາະ ຊຸບເປີໂອລິງຕົງເຂົ້ານີ້ນະ ແຕ່ມື້ນີ້ຂ້າພະເຈົ້າທີ່ວ່າບໍ່ໄດ້ມາໃຫ້ເບິ່ງຊຸບເປີໂອລິງເນາະ. ມັນຈະມີຕົວນີ້ນຳເນາະ ຂ້າພະເຈົ້າຂາຍນີ້ເນາະ ໂອລິງສອງຕົວນີ້ນີ້ ສີ່ຕົວນີ້ນີ້ ມັນຈະຢູ່ໃນອັນນະ ລຳກັບຂໍ້ລຳເນາະ. ໂອລິງຕົວນີ້ນີ້ສາມາດ ອັນນະ ຕົວນ້ອຍນີ້ສາມາດໃຊ້ໄດ້ກັບທີ່ວ່າຫົວຈຸດຕົວລວມໂບນີ້ເນາະ ອອກມາໃໝ່ລ່າສຸດຂອງປີ 2025 ນີ້ ໂບນີ້ມັນຈະມີເນາະ ມັນຈະມີເນາະ. ສຳລັບໂອລິງສອງຕົວນີ້ນີ້ ສາມຕົວນີ້ມັນຈະຢູ່ໂບນີ້ເນາະ ຢູ່ນີ້ອັນໜຶ່ງເນາະ ແລ້ວກໍອີກຢູ່ໃນຫົວຈຸດຕົວລວມນີ້ອັນໜຶ່ງເນາະ. ອັນນີ້ຂ້າພະເຈົ້າປ່ຽນໃຫ້ລູກຄ້າແລ້ວເນາະ ໂຕອັນນະ ຫົວອັນນະ ເຫັນດຳຂອງຊຸບເປີໂອລິງນີ້ ຕົວນີ້ນີ້ມັນຈະມີຕົວໜຶ່ງເນາະ ແລະ ຂ້າພະເຈົ້າແຖມໃຫ້ເຫຼືອຕົວໜຶ່ງເນາະ. ສຳລັບໂອລິງຕົວນ້ອຍໆນີ້ນີ້ ທີ່ວ່າໃສ່ຢູ່ໃນຫົວຈຸດຕົວລວມນີ້ເນາະ ຫົວຈຸດຕົວລວມຢູ່ໃນຫັ້ນເນາະ. ສ່ວນຕົວອັນນະ ສອງອັນນີ້ນີ້ ມັນຈະມີໂອລິງອີກຕົວໜຶ່ງເນາະ ຫົວຈຸດຕົວລວມທີ່ວ່າອອກມາໃໝ່ລ່າສຸດຂອງປີ 2025 ເນາະ ສອງອັນນີ້ເນາະ ມັນຈະດັງຢູ່ເນາະ. ສຳລັບໂອລິງທີ່ວ່າສອງອັນນີ້ນີ້ ມັນຈະຢູ່ບ່ອນນີ້ເນາະ ມັນຈະຢູ່ບ່ອນນີ້ນະ ປະມານນີ້ເນາະ. ສຳລັບໂອລິງທີ່ວ່າຕົວນີ້ນີ້ ມັນຈະຢູ່ໃນນີ້ເນາະ ຂ້າພະເຈົ້າລືມເອົາໃສ່ອີກຕົວໜຶ່ງເນາະ. ຕົວນີ້ນີ້ມັນຈະຢູ່ໃນອັນນະ ຢູ່ໃນລະບົບຖານເນາະ ໂອລິງຕົວໃຫຍ່ນີ້ເນາະ ໃຫຍ່ສຸດນີ້ເນາະ ໜາສຸດເນາະ. ໂອລິງຕົວໃຫຍ່ ໃຫຍ່ສຸດ ຫຼືວ່າບາງສຸດນີ້ ມັນຈະຢູ່ໃນນີ້ເນາະ. ໂອລິງຕົວປານກາງນີ້ມັນຈະຢູ່ບ່ອນນີ້ເນາະ ແຕ່ຂ້າພະເຈົ້າແຖມເພື່ອໃຫ້ເລີຍເນາະ ເພື່ອວ່າມີຄວາມຈຳເປັນ ແລ້ວກະທີ່ວ່າເພມາເນາະ. ອັນໃດຈຳເປັນນີ້ທີ່ວ່າຂ້າພະເຈົ້າແຖມໃຫ້ສອງອັນເລີຍເນາະ. ອັນນີ້ນີ້ຈຳເປັນເນາະ ຕົວນີ້ກໍຈຳເປັນເນາະ ສອງອັນນີ້ກໍຈຳເປັນເນາະ. ຕົວນີ້ນີ້ບໍ່ຈຳເປັນ ໃສ່ອັນດຽວກໍໄດ້ ມັນຈະບໍ່ເພງ່າຍເນາະ ໂອລິງຕົວນີ້ນີ້. ຫົວຈຸດຕົວລວມນີ້ກໍຄືກັນເນາະ ໂອລິງຕົວເບີ 90 ຂອງຫົວຈຸດຕົວລວມນີ້ມັນຈະບໍ່ເພງ່າຍເນາະ. ສຳລັບຊຸບເປີໂອລິງນີ້ ຂ້າພະເຈົ້າປ່ຽນໃຫ້ຕົວຂຽວເລີຍເນາະ ເຫັນບໍ່ ມັນຈະອອກສີນ້ຳຕານເນາະ. ຂ້າພະເຈົ້າປ່ຽນໃຫ້ທີ່ວ່າລູກຄ້າເລີຍເນາະ ມີແຕ່ມາປະກອບໃສ່ເນາະ. ສຳລັບທີ່ວ່ານະ ອັນນີ້ຈະເປັນລູກຊອງໂມວີອາເນາະ ລູກຊອງໂມວີອາເປັນຂອງແບບນີ້ເລີຍເນາະ. ນີ້ ຂອງທ່ານທີ່ວ່າຄຸນນະພາບໄດ້ດີເນາະ ສ່ວນຂອງຂ້າພະເຈົ້ານີ້ ແຕ່ວ່າບໍ່ໄດ້ແນລາຄາເນາະ ລູກຄ້າໄປໃຊ້ເບິ່ງເນາະ ຈະຮູ້ເອງເນາະ ຈະບໍ່ຄື 5E ແນ່ນອນ ຈະຕ່າງຈາກ 5E ແນ່ນອນເນາະ. ລູກຊອງໂມວີອາ ຫຼືວ່າເວໂລໂມວີອາ ປະມານນີ້ ມັນຈະອອກສີເທົາໆໜ້ອຍໜຶ່ງເນາະ ມັນຈະບໍ່ອອກຄືສີດຳເນາະ ເຫັນບໍ່ ມັນຈະເທົາ ເຂົາເລື່ອນເນາະ ເຫັນບໍ່. ອັນນີ້ຈະເປັນຂອງແທ້ເນາະ ນີ້ ເວລາປະກອບໃສ່ນີ້ທີ່ວ່າ ສຳລັບເວໂລນີ້ນີ້ ທີ່ວ່າຄືກັບລູກຄ້າມັກເນາະ. ອັນນີ້ສອງອັນໄງໂດນເນາະ ຂ້າພະເຈົ້າຈະຍິງ ຈະວາງລູກສະຫຼາກໃຫ້ເບິ່ງເນາະ ສອງອັນໄງຂຶ້ນເນາະ ຂ້າພະເຈົ້າຊິລຽນໃຫ້ເບິ່ງເນາະ. ສອງອັນໄງໂດນເນາະ ແລະ ໂຕສຸດທ້າຍນີ້ໄງຂຶ້ນທັງສອງເນາະ. ອັນນີ້ຈະຍິງລູກຫົວລະເບີດໂດຍຕົງເນາະ ອັນນີ້ເນາະ ຖ້າວ່າຜູ້ໃດຢາກຍິງລູກຫ້ວນ ຫ້ວນລົມນີ້ ທີ່ວ່າສອງອັນນີ້ງ່າຍໂລດເນາະ. ອັນນີ້ງ່າຍໂລດເນາະ ອັນນີ້ງ່າຍຄືອັນນີ້ງ່າຍໂລດເນາະ. ອັນນີ້ຈະເປັນທີ່ວ່າຍິງລູກຫ້ວນຈອກໂດຍຕົງ ດຽວແບບນີ້ນະ. ຖ້າວ່າຢາກຍິງລູກຫ້ວນ ອັນນ່າ ຫ້ວນດົງ ຫຼືວ່າມໍເຕີນີ້ ທີ່ວ່າໃຫ້ງ່າຍໂລດນະ ຈະເປັນແບບນີ້ນະ. ຜູ້ໃດຢາກຮູ້ລາຍລະອຽດຊັດເຈນກ່ຽວກັບວິທີລຽນເວດນີ້ ສາມາດອິນບັອກຫາໄດ້ເນາະ ຫຼືວ່າເບິ່ງທ່ານໃດທີ່ວ່າຍິງບໍ່ແມ່ນ ຫຼືວ່າຍິງບໍ່ທ່ຽງນີ້ ທີ່ວ່າສາມາດປຶກສາຫາຂ້າພະເຈົ້າໄດ້ນະ. ປະມານນີ້ເນາະ ວາວນີ້ເນາະ ວາວກະລິກແກັດເນາະ. ອັນນີ້ລູກຄ້າຝາກມາແຕ່ ອັນນ່າ ຍົກອູ່ເນາະ ໂຕນີ້ເນາະ. ຍັງມີສາມອັນເນາະ ສາມອໍເດີເນາະ ຍັງບໍ່ທັນໄດ້ເປັນເນາະ. ກ່ອນຊິໃຊ້ໂຕນີ້ນີ້ ທີ່ວ່າຂ້າພະເຈົ້າແນະນຳໃຫ້ແລ້ວເນາະ ທານ້ຳມັນຫຍັງຕ່າງໆເນາະ ກ່ອນຊິໃຊ້ໝົດນີ້ເນາະ. ແລ້ວກໍພິເສດເນາະ ມາສັງເກດເບິ່ງວ່າ ຮູສອງຮູນີ້ມັນຕັນບໍ່ເນາະ. ຢູ່ນີ້ມັນຈະມີສອງຮູເນາະ ແລ້ວກໍບ່ອນນີ້ມີອີກຮູໜຶ່ງເນາະ ຈະຢູ່ໃນນີ້ເນາະ ມັນຕັນບໍ່ເນາະ. ເຮົາຕ້ອງໄດ້ສັງເກດເບິ່ງເນາະ ເຮົາຕ້ອງໄດ້ ອັນນ່າ ເອົາເຂັມແທງເຂົ້າເບິ່ງເນາະ ມັນຕັນຫຼືບໍ່ຕັນເນາະ. ກໍລະນີມັນຕັນໂຕນີ້ນີ້ ທີ່ວ່າລະບົບລົມນີ້ບໍ່ໄດ້ມາດຕະຖານເນາະ ເວລາໄປຍິງເນາະ FPS ຫຼືວ່າຄວາມໄວລູກນີ້ຈະບໍ່ເທົ່າກັນເນາະ ສາມຮູນີ້ຕັນນີ້ເນາະ ວາວນີ້ເນາະ. ແລ້ວກໍພິເສດເນາະ ຢູ່ນີ້ກໍມັນຈະມີອີກຮູເນາະ ຮູໂຕນີ້ນະ ເບິ່ງວ່າມັນຕັນບໍ່ເນາະ. ມັນຈະມີສາມຮູ ສີ່ຮູໃຫຍ່ເນາະ ສີ່ຮູເນາະ ຈະມີສີ່ຈຸດໃຫຍ່ເນາະ ສຳລັບວາວກະລິກແກັດນີ້ເນາະ. ບ່ອນນີ້ເຮົາຕ້ອງໄດ້ເບິ່ງວ່າບ່ອນນີ້ກໍມັນຕັນບໍ່ ເພາະວ່າລົມໂຕນີ້ນີ້ ລົມອອກມາຈາກຖັງເນາະ. ຫຼັງຈາກທີ່ວ່າຂ້າພະເຈົ້າອະທິບາຍລະອຽດໃຫ້ເນາະ ຫຼາຍຄົນທີ່ວ່າບໍ່ຮູ້ເນາະ ກ່ຽວກັບທີ່ວ່າບໍ່ເຄີຍຜະລິດເນາະ ກ່ຽວກັບລະບົບວາວນີ້ເນາະ ຍັງບໍ່ເຂົ້າໃຈເນາະ. ສະເພາະຂ້າພະເຈົ້າເວົ້າປານໃດນະ ຄລິບນີ້ເນາະ ຄລິບນີ້ອາດຈະຍາວໜ້ອຍໜຶ່ງເນາະ. ຮູໂຕນີ້ນີ້ ມັນຈະເຂົ້າສູ່ຢູ່ໃນເຟສເນາະ ຢູ່ໃນຊຸບເຟສຂອງປືນອັດລົມເນາະ. ຢູ່ນີ້ມັນຈະມີຮູເນາະ ເຫັນບໍ່ ໂຕຮູນ້ອຍໆດຳໆນີ້ເນາະ ມັນຈະໄປເຂົ້າສູ່ທີ່ວ່າຢູ່ໃນລະບົບຖັງເນາະ ຮູໂຕນີ້ນະ. ຫຼັງຈາກທີ່ເຮົາຍິງອອກປຶກ ມັນຈະມາດັນແບບອໍໂຕ້ເລີຍເນາະ ມັນຈະດັນຢູ່ແບບນີ້ເນາະ ສຳລັບລົມນີ້ເນາະ. ເພາະສະນັ້ນ ສະໂປກໂອລິງໂຕນີ້ເຮົາຕ້ອງໄດ້ເລືອກໂຕແຂນເນາະ ມັນຈຶ່ງຈະໄດ້ມາດຕະຖານເນາະ ເພື່ອບໍ່ໃຫ້ຍຸບເຂົ້າໄປເນາະ. ລົມໂຕນີ້ນີ້ ມັນຈະຢູ່ກອງໄກແບບນີ້ເນາະ ດຽວຂ້າພະເຈົ້າຊິຄວ້ານລົງໃຫ້ເບິ່ງເນາະ ມັນຈະເບິ່ງຊັດເຈນເນາະ. ສຳລັບລົມຢູ່ເບື້ອງນີ້ ຮູໂຕນີ້ນີ້ ມັນຈະຢູ່ໃນລະບົບຖັງເນາະ. ສຳລັບຮູໂຕນີ້ນີ້ ມັນຈະໄປເຂົ້າຢູ່ໃນລະບົບຊຸບເຟສເນາະ ເຟສຂອງປືນອັດລົມເນາະ ທຸກໆລຸ້ນ ບໍ່ວ່າຈະເປັນວາວ Z1000 ເນາະ ຫຼືວ່າຫ້ອງລົມຂອງຕາຕິໂກ ຊຸບເປີເອັສ ແລ້ວກະມັນຈະມີຖັງທີ່ວ່າເຕີມິນາຕໍເນາະ. ສຳລັບໃຊ້ວາວປານໃດນີ້ ຈຳພວກຈາຟໍເມີເນາະ AX ເຂັມ 2 M4 ແມ່ນຈຳພວກດຽວກັນໝົດເນາະ. ສຳລັບໃຊ້ວາວກະລິກແກັດນີ້ເນາະ ກົນໄກການທຳງານອີ່ຫຍັງຕ່າງໆນີ້ ມັນຈະເປັນລະບົບດຽວເນາະ. ຄລິບນີ້ກໍທີ່ວ່າຍາວໜ້ອຍໜຶ່ງເນາະ ແຕ່ໃຫ້ຟັງດີໆເນາະ ສຳລັບທີ່ວ່າຜູ້ໃດຢາກຮູ້ກ່ຽວກັບທີ່ວ່າລະບົບລົມນີ້ເນາະ ຂ້າພະເຈົ້າອະທິບາຍໃຫ້ລະອຽດເນາະ. ຫຼັງຈາກທີ່ເຮົາລຽນເວດອອກມາແລ້ວເນາະ ເວລາປະກອບນີ້ ກໍອື່ນໝົດເນາະ ເຮົາຕ້ອງປະກອບທີ່ວ່າເວດລົມນີ້ກ່ອນເນາະ. ຫຼັງຈາກນັ້ນທີ່ວ່າເຮົາປະກອບໃສ່ຢູ່ໃນທີ່ວ່າຢູ່ໃນເວດລົມໂຕນີ້ແລ້ວເນາະ ໃຫ້ເອົາໂຕນີ້ອັບເນາະ ໂຕນີ້ຈະເປັນທີ່ວ່າເອົາກະແຈຫົວຫຼຽນຫັນເນາະ ໃຫ້ມັນແໜ້ນເນາະ. ຖ້າກໍລະນີວ່າແຮງດັນໂຕນີ້ເນາະ ຫັນບໍ່ແໜ້ນເນາະ ມັນຈະກະທົບຕໍ່ຢູ່ໃນລະບົບຫ້ອງລົມຢູ່ໃນເຟສເນາະ. ສາມາດທີ່ວ່າໂອກາດທີ່ຈະແຕກໄດ້ນີ້ສູງເນາະ ຖ້າວ່າໂຕນີ້ຮົ່ວເນາະ. ເພາະສະນັ້ນທີ່ວ່າໂຕນີ້ມັນລົມແລ້ວເນາະ ລົມຫຼືວ່າຮົ່ວນີ້ ທີ່ວ່າລົມມັນຈະເຂົ້າຢູ່ໃນເຟສໂດຍຕົງເນາະ ມັນຈະບໍ່ຢູ່ໃນຖັງເນາະ. ເພາະສະນັ້ນໂຕນີ້ສັງເກດເບິ່ງໃຫ້ດີໆເນາະ ໃຫ້ຫັນແໜ້ນໆເນາະ. ຕໍ່ມາແມ່ນ ໂຕຕໍ່ມາແມ່ນເນາະ ໃຫ້ຫັນໃສ່ໂຕນີ້ເນາະ. ວິທີປະກອບວາວຢູ່ໃນ ອັນນ່າ ລະບົບວາວປານໃດນີ້ ມັນຈະມີແບບນີ້ເນາະ. ແລະສິ່ງສຳຄັນເນາະ ໃຫ້ເລືອກທີ່ວ່າໂອລິງທີ່ວ່າໄດ້ຄຸນນະພາບດີເນາະ. ບໍ່ຢາກໃຫ້ທີ່ວ່າໂອລິງທີ່ວ່າເລືອກຄຸນນະພາບຕ່ຳເນາະ. ເວລາເລືອກຄຸນນະພາບຕ່ຳນີ້ ລະບົບແລັກທີ່ວ່າຈະໄຫຼນີ້ສູງເນາະ ອາກາດມັນຈະເຂົ້າໂດຍອໍໂຕ້ເນາະ ຖ້າວ່າໂອລິງພວກນີ້ບໍ່ໄດ້ມາດຕະຖານເນາະ. ປະມານນີ້ນະ ກໍຊິມີສ່ຳນີ້ເນາະ ສຳລັບທີ່ວ່າກ່ຽວກັບວາວປານໃດນີ້ເນາະ. ລູກຄ້າທ່ານໃດທີ່ວ່າຢາກຮູ້ອີ່ຫຍັງກ່ຽວກັບທີ່ວ່າລະບົບປືນອັດລົມນີ້ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ ເພາະວ່າຂ້າພະເຈົ້າທີ່ວ່າປະສົບການສູງເນາະ ກ່ຽວກັບທີ່ວ່າລະບົບປືນອັດລົມນີ້ເນາະ. ຂ້າພະເຈົ້າໄປຮຽນໂດຍຕົງເນາະ 9 ປີເນາະ ຢູ່ສະຫະລັດໂດຍຕົງເນາະ ໂຕນີ້ເນາະ ກ່ຽວກັບລະບົບທີ່ວ່າອອກແບບປືນອັດລົມຫຍັງຕ່າງໆນີ້ ສາມາດອິນບັອກຫາໄດ້ເນາະ. ຢາກຮູ້ກ່ຽວກັບທີ່ວ່າປືນອັດລົມຫຍັງຕ່າງໆນີ້ເນາະ ທີ່ວ່າຂ້າພະເຈົ້າທີ່ວ່າມີປະສົບການລະດັບໜ້ອຍໜຶ່ງເນາະ ທີ່ວ່າບໍ່ສຸດຫຼາຍເນາະ ສາມາດແລກປ່ຽນຄວາມຮູ້ໄດ້ເນາະ. ຢາກຮູ້ກ່ຽວກັບປືນອັດລົມຫຍັງຕ່າງໆນີ້ເນາະ ຢາກຍິງລູກແບບໃດ ຢາກຍິງລູກປະມານຈັກເກນເນາະ ວັນທີ່ວ່າວັນລົມແບບໃດເນາະ ຕັ້ງລົມແບບໃດເນາະ ສາມາດອິນບັອກຫາເບີໂທຕາມໜ້າຈໍນີ້ໄດ້ເນາະ. ວິດີໂອນີ້ກໍຈົບພຽງເທົ່ານີ້ເນາະ. ທ້າຍນີ້ກໍຂໍໃຫ້ທຸກທ່ານມີສຸຂະພາບແຂງແຮງເນາະ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນເນາະ. ຂໍໃຫ້ທຸກຄົນມີສຸຂະພາບແຂງແຮງ ອາຍຸໝັ້ນຂວັນຍືນເນາະ. ວິດີໂອນີ້ກໍຈົບພຽງເທົ່ານີ້ເນາະ ຂໍຂອບໃຈເນາະ.